ຕຶກນີ້ກະຢູ່ໃນຊ່ວງທີ່ຈະໄດ້ມີການກໍ່ສ້າງຂຶ້ນໃໝ່. ພຸ້ນເບື້ອງນັ້ນກໍຈະເປັນເບື້ອງທາງຫຼັງຮ້ານອາຫານ ເພິ່ນກໍເຮັດ ພາຍຫຼັງກໍ່ສ້າງເປັນທາງຄອນກຣີດນີ້ກໍຈະ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຂອບເຂດເສດຖະກິດບຶງທາດຫຼວງ ທີ່ຢູ່ນີ້ແຫຼະ ຢູ່ໃນນະຄອນຫຼວງວຽງຈັນ. ກະຂ້າພະເຈົ້າກໍບໍ່ໄດ້ມາເກືອບ 1 ເດືອນລະ ຈະໄປອັບເດດວ່າຖະໜົນທີ່ເພິ່ນໄດ້ກໍ່ສ້າງຕັດຈາກໂພນປາເປົ້າ ຕັດຈາກໂພນທັນໄປຫາບ້ານໂນນຫວາຍຈະເປັນແບບໃດ. ນີ້ ຕອນນີ້ຂ້າພະເຈົ້າຢູ່ໃນຂອບເຂດນີ້ ຄືເຫັນລົດແລ່ນວຸ່ນວັ່ນວຸ່ນວັ່ນຢູ່ໃນກາງບຶງທາດຫຼວງ ຫຼືວ່າເປັນເຂດເສດຖະກິດສະເພາະບຶງທາດຫຼວງທີ່ນະຄອນຫຼວງວຽງຈັນ. ກະຖືວ່າຕອນນີ້ໄປທາງເບື້ອງນັ້ນກໍຈະໄປຊອດກາງບຶງທີ່ບ່ອນມີຜູ້ຄົນໄປຍ່າງອອກກຳລັງກາຍອ້ອມບຶງທາດຫຼວງໃນຈຸດນັ້ນ ແລະກໍອອກໄປພີ້ຈະເປັນເສັ້ນທາງອອກໄປຊອດໂນນຫວາຍ. ສ່ວນມາທາງເບື້ອງນີ້ ນີ້ກໍຈະມີຕຶກຫຼາຍໆຊັ້ນ ກໍຈະເປັນຄອນໂດທີ່ວ່າມີຜູ້ຄົນກໍໄດ້ອາໄສຢູ່ນຳ. ບັດນີ້ຂ້າພະເຈົ້າຈະອອກໄປທາງເບື້ອງນີ້ ເລາະໄປຢູ່ບ່ອນທີ່ວ່າເພິ່ນມີການປັບປຸງຫັ້ນແຫຼະ ຢູ່ໃນກາງບຶງຈະເປັນແນວໃດ. ບໍ່ໄດ້ມາດົນແລ້ວເດ້ ເກືອບເດືອນປາຍ ເກືອບຈະເຂົ້າ 2 ເດືອນແລ້ວວ່າ ຈະເປັນແບບໃດ. ໄປຮັບຊົມພ້ອມກັນ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງວິຖີລາວທົ່ວໄປເດີ FC ເພື່ອຈະໄດ້ຮັບວິດີໂອມາໃຫ້ຊົມອັບເດດແຕ່ລະຕອນ. ຢູ່ຂ້າງຕຶກຊັນເກັ່ງເດ້ງສູງໆນີ້ ມີຜູ້ຄົນຢູ່ເດ້ນີ້ ເປັນຄອນໂດແຫ່ງໃຫຍ່ສູງສຸດຢູ່ທີ່ໃນນະຄອນຫຼວງວຽງຈັນ ໂດຍສະເພາະຂອບເຂດບຶງທາດຫຼວງ. ໄປຮັບຊົມ. ຂ້າພະເຈົ້າຈະໂຄ້ງກັບໄປທາງພຸ້ນ ຈະເຂົ້າໄປທາງຊື່ນີ້ກ່ອນ ວ່າຈະເປັນແບບໃດ ວ່າໃຫຍ່ຈຸດນັ້ນ. ອໍ ກໍຖືວ່າມີຫຼາຍຕຶກເດ້ທີ່ຢູ່ໃນຊ່ວງກຳລັງກໍ່ສ້າງ. ເຫັນຢູ່ນະ ຄ່ອຍໄປຄ່ອຍເບິ່ງຄ່ອຍຊົມ. ມື້ນີ້ກໍເປັນວັນທີ 13 ເດືອນ 7 ປີ 2026 ພາຍຫຼັງເລີກວຽກເລີກງານ ຕອນນີ້ກໍເວລາ 17 ໂມງ 35 ນາທີ. ເຂົ້າມາເບື້ອງໃນກໍຈະເປັນແບບຊີ້ ທີ່ຈິງແລ້ວຢູ່ໃນຕຶກຄອນໂດ ຢູ່ໃນກາງເຂດເສດຖະກິດບຶງທາດຫຼວງ ທີ່ເຫັນຢູ່ໃນນີ້ກໍມີຜູ້ຄົນມາຢູ່ແລ້ວເດ້ ມີຄົນມາຢູ່ຫຼາຍ. ນອກຈາກນັ້ນເພິ່ນກໍມີເດີ່ນກິລານີ້ ມາອອກກຳລັງກາຍໃນຍາມຫົວແລງຕອນເຊົ້າ ຢູ່ທາງເບື້ອງໜ້າຕຶກນີ້. ຢູ່ໃນເບື້ອງກົງກັນຂ້າມນີ້ກໍຢູ່ໃນຊ່ວງທີ່ກຳລັງກໍ່ສ້າງຢູ່ ຈະເປັນເຂດເສດຖະກິດ ເປັນຕຶກຕ່າງໆທີ່ຢູ່ໃນຊ່ວງກຳລັງກໍ່ສ້າງນີ້ເອງ. ເບື້ອງທາງກົງກັນຂ້າມນີ້ກໍຈະເປັນ ອັນນ່າ ເປັນສະຖານທີ່ໜຶ່ງ ຈະເປັນຮ້ານອາຫານອື່ນໆ ຫຼືວ່າຈະເປັນໂຮງແຮມປະມານນີ້ລະ. ໂອ້ ຢູ່ນີ້ ຕຶກທາງເບື້ອງນັ້ນກໍຢູ່ໃນຊ່ວງກຳລັງທີ່ຈະໄດ້ມີການກໍ່ສ້າງຂຶ້ນໃໝ່ ທີ່ສັງເກດເຫັນເຄຣນ ເພິ່ນຕັ້ງເຄຣນຂຶ້ນແລ້ວ ເພິ່ນກໍເຫັນປະມາໄດ້ດົນພໍສົມຄວນລະ. ບັດນີ້ເພິ່ນກໍຈະໄດ້ເລີ່ມກໍ່ສ້າງຕຶກນີ້ຂຶ້ນມາໃໝ່ ຕາມເບິ່ງ ເພາະວ່າເຫັນແຮງງານຢູ່ໃນເບື້ອງນັ້ນ ນີ້ ມີເຫັນແຮງງານຢູ່ຫັ້ນເດ້. ໂອ້ ມາສຸດນີ້ FC ຕຶກນີ້ກໍຢູ່ໃນຊ່ວງທີ່ຈະໄດ້ມີການກໍ່ສ້າງຂຶ້ນໃໝ່. ໄປຕໍ່ບໍ່ໄດ້ ຕ້ອງໄດ້ໂຄ້ງກັບ ເລີ່ມກໍ່ສ້າງຂຶ້ນໃໝ່ລະ. ເພິ່ນປະວ່າດົນເຕີບລະ ເຂົ້າໄປໃນບໍ່ໄດ້ເດ້ ຫ້າມເຂົ້າເດັດຂາດ ຜູ້ທີ່ບໍ່ມີສ່ວນກ່ຽວຂ້ອງຫ້າມເຂົ້າ. ກຳລັງກໍ່ສ້າງຂຶ້ນໃໝ່. ບັດນີ້ຂ້າພະເຈົ້າຈະໄປເບິ່ງໃນຈຸດທີ່ເພິ່ນໄດ້ເທຖະໜົນ ເປັນຖະໜົນ ຈະແມ່ນເປັນຄອນກຣີດບໍ ຄືວ່າດົນເຕີບລະ ເພິ່ນກໍຢູ່ໃນຊ່ວງກຳລັງກໍ່ສ້າງຫັ້ນແຫຼະ ເປັນທາງຕັດໃໝ່ຢູ່ໃນບຶງທາດຫຼວງນີ້ເອງ. ທ່າມກາງບັນຍາກາດກໍຖືວ່າໃຫ້ອຳນວຍຄວາມສະດວກພໍສົມຄວນ. ມື້ນີ້ວັນທີ 13 ເດືອນ 7 ປີ 2026 ກໍຖືວ່າພາຍຫຼັງທີ່ວ່າມີຝົນຕົກຕະຫຼອດເກືອບ 1 ອາທິດທີ່ຜ່ານມາ ວັນທີ 6 ຫາວັນທີ 12 ກໍຖືວ່າອີງຕາມກົມອຸຕຸນິຍົມກໍມີຝົນລິນ ຝົນຕົກຄ່ອຍຕົກແຮງ ໃນຊ່ວງນັ້ນກໍເລີຍວ່າບໍ່ໄດ້ເອົາພາບບັນຍາກາດແບບສວຍໆແບບຊີ້ມາໃຫ້ໄດ້ຮັບຊົມ. ນີ້ເຂົ້າມາທາງເບື້ອງນີ້ເຫັນບໍ່ ຈະເປັນເລາະຕາມເບື້ອງດ້ານໜ້າຄອນໂດ. ສ່ວນຫຼາຍກໍຈະເປັນຕຶກບໍລິສັດຫ້າງຮ້ານຕ່າງໆ ທີ່ມາເຊົ່າຢູ່ເຮັດວຽກຢູ່ໃນນີ້. ນີ້ ຈະສັງເກດບໍ່ ແຕ່ຂ້າພະເຈົ້າກໍບໍ່ເຄີຍໄດ້ເຂົ້າໄປທາງເບື້ອງໃນຈັກເທື່ອເດ້ ບໍ່ເຄີຍໄດ້ເຂົ້າໄປໃນຕຶກສູງໆ. າດນີ້ກໍຈະໄດ້ໂຄ້ງກັບ ໂຄ້ງກັບຕອງນີ້ ອອກໄປ ນີ້ເປັນຮ່ອມນ້ອຍ ນ້ອຍໆ ເຂົ້າມາ ເອັຟຊີ ໄດ້ເຂົ້າມາທາງເບື້ອງໃນ ພາບບັນຍາກາດກໍສວຍງາມຍາມແລງ ພາຍຫຼັງເລີກວຽກເລີກງານ ຢູ່ໃນກາງບຶງ ຫຼືວ່າເຂດເສດຖະກິດພິເສດບຶງທາດຫຼວງ ທີ່ນະຄອນຫຼວງວຽງຈັນ ທີ່ຫຼາຍຄົນກໍຮູ້ຫັ້ນເອງ. ເດີນທາງຕໍ່ ກໍຖືວ່າໃນໂຊນເບື້ອງທາງຂ້າງນີ້ກໍຈະເປັນຮ້ານອາຫານ ກໍຖືວ່າກາຍໄປກາຍມາເຫັນຢູ່ ແຕ່ຂ້າພະເຈົ້າກໍບໍ່ເຄີຍໄດ້ເຂົ້າໄປໃນຮ້ານອາຫານແຫ່ງນີ້ຈັກເທື່ອ. ນີ້ເປັນຮ້ານອາຫານ ບ່ອນນອກຈາກນັ້ນແລ້ວກໍຈະເປັນຮ້ານປະເພດຄາຣາໂອເກະ. ໂອ້ ມີປ້າຍ ມີອີ່ຫຍັງ ຊົງລວຍອີ່ຫຍັງ ເພິ່ນຕິດຢູ່ໃນນັ້ນ. ຂໍອະໄພທີ່ຮ້ານເຮົາບໍ່ມີເພງໃໝ່ໆໃຫ້ຟັງ. ສະແດງວ່າມານີ້ຕ້ອງໄດ້ຟັງແຕ່ເພງເກົ່າ ບໍ່ມີເພງໃໝ່. ນີ້ ເປັນຮ້ານອາຫານຢູ່ໃນນີ້. ນີ້ເປັນຮ້ານອາຫານທາລີພັບ ຈະເປັນພັບຢູ່ຕົງນີ້. ທີ່ຈິງແລ້ວມາຍາມກາງຄືນໜ້າຈະມີລົດຫຼາຍກວ່ານີ້. ຂ້າພະເຈົ້າບໍ່ເຄີຍໄດ້ມາຈັກເທື່ອ. ໂອ້ ໃນໂຊນເບື້ອງນີ້ກໍຈະເປັນບ່ອນສາກລົດອີວີ ລົດສີຊົມພູນີ້ ແພນດ້າ ແພນດ້າອີວີ ເພິ່ນກໍເຮັດແບບສວຍງາມເດ້ ເປັນສີຊົມພູບ່ອນຝາກລົດເພິ່ນ ແຕ່ວ່າລົດມາສາກຫັ້ນບໍ່ແມ່ນສີຊົມພູ ເປັນສີຟ້າ ສີຂາວ ແລະ ອື່ນໆ. ລາຄາພຽງ 200 ບໍ່ແມ່ນ ຂໍໂທດ ລາຄາສາກແມ່ນ 2,699 ກີບຕໍ່ 1 ກິໂລວັດ. ບັດນີ້ຈະເດີນທາງໄປທາງເບື້ອງນີ້ແຫຼະ ເພາະວ່າໃນຈຸດທາງເບື້ອງໜ້າຫັ້ນແມ່ນເພິ່ນໄດ້ປ່ອຍໃຫ້ລົດຈັກໄປໄດ້ບໍ ຫຼືວ່າແນວໃດ? ເຫັນລົດຈັກແລ່ນວຸ່ນວັ່ນວຸ່ນວັ່ນຢູ່ນີ້. ຕ້ອງຂໍຂອບໃຈເອັຟຊີ ທາງພາຍໃນ ແລະ ຕ່າງປະເທດທີ່ເຂົ້າມາຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບອັບເດດວິດີໂອຕ່າງໆ ຢູ່ໃນນະຄອນຫຼວງວຽງຈັນມາຮັບຊົມ. ໂອ້ ໃນເບື້ອງນັ້ນເພິ່ນກໍໄດ້ຕົບແຕ່ງ ແລ້ວເບິ່ງຈັກໜ້ອຍຈະໄປຈອດຢູ່ທາງບ່ອນລຸ່ມ. ໃນຂອບເຂດເບື້ອງນີ້ກໍຈະເປັນຮ້ານອາຫານ. ຍັງບໍ່ທັນມີຄົນມາບໍ ຫຼືວ່າໃດໆ ເບິ່ງ ຈອດເບິ່ງກ່ອນ. ນີ້ຈະເປັນຮ້ານອາຫານຢູ່ໃນກາງບຶງທາດຫຼວງ ຢູ່ແຄມບຶງນີ້ເລີຍ. ນີ້ກໍຈະ ນອກຈາກນັ້ນແລ້ວເພິ່ນກໍໄດ້ເຮັດເປັນນ້ຳພຸ ຖືວ່າເປັນການທີ່ວ່າປ້ຳນ້ຳຢູ່ໃນນັ້ນ ພົ່ນຂຶ້ນແລ້ວກໍເປັນນ້ຳພຸຢູ່ໃນນີ້ ຕໍ່ໄປຊອຍບຶງທາດຫຼວງຢູ່ພຸ້ນ ເປັນບຶງຫັ້ນ ບຶງບັກໃຫຍ່ ເປັນຈຸດ. ຍັງບໍ່ທັນມີແຂກມາເຂົ້າ ອາດຈະແມ່ນຕອນກາງຄືນບໍ ຫຼືວ່າຕອນມືດໆພຸ້ນແຫຼະ. ຂ້າພະເຈົ້າບໍ່ໄດ້ມາຕອນນຳນັ້ນຈັກເທື່ອເດ້. ນີ້ ທາງນີ້ກໍຕັດໄປຊອດບ້ານໂນນຫວາຍ ຈະເຫັນຕຶກຫຼາຍໆຊັ້ນທີ່ເພິ່ນໄດ້ກໍ່ສ້າງຢູ່ໃນຈຸດນັ້ນ. ນີ້ ສ່ວນຫຼາຍລົດມາ ລົດໃຫຍ່ມາກໍມາບໍ່ໄດ້ເດ້ ເອັຟຊີ ມານີ້ເພິ່ນກໍໂຄ້ງກັບ. ສ່ວນຫຼາຍເຫັນແຕ່ລົດຈັກນີ້ໝຸ່ນໄປ ຂ້າພະເຈົ້າກໍຊິໝຸ່ນໄປຄືກັນ. ໄປ ເດີນທາງຕໍ່. ກໍພໍໄດ້ພາຜູ້ຊົມມາຮັບຊົມບັນຍາກາດໃນຍາມທ້າຍຄ່ຳລົງແລງ. ກໍຖືວ່າໃນລະດູຝົນນີ້ກໍຈະເປັນອີກໜຶ່ງບັນຍາກາດ ເພາະວ່ານານຄ່ຳນີ້ກໍໄດ້ວ່າໄດ້ຮັບຊົມຮັບເບິ່ງຫຼາຍໆຈຸດໃນພາຍຫຼັງເລີກວຽກເລີກງານ. ຈະເດີນທາງຕໍ່ໄປກ່ອນ ເປັນແບບໃດ. ໂອ້ ເບິ່ງຈຸດ ໂອ້ ເພິ່ນເຮັດແລ້ວເປັນຈຳນວນສ່ວນຫຼາຍແລ້ວເດ້. ເພິ່ນກໍໄດ້ມີການປິດຮົ້ວໃສ່ຕາໜ່າງມະກອກ. ນີ້ ເພິ່ນຫ້າມຄົນນອກເຂົ້າໄປໃນເດັດຂາດ. ເພິ່ນກໍຢູ່ໃນຊ່ວງກຳລັງປັບຊາຍ ແລ້ວກໍໜ້າຈະປູກຫຍ້າແຫຼະ ເປັນເດີ່ນກອບ. ສັງເກດເຫັນບໍ່ ກໍໄດ້ມີການປູກຕົ້ນໄມ້ໃຫ້ເປັນແບບທຳມະຊາດທີ່ເຫັນຢູ່ໃນນີ້. ເພິ່ນກໍໄດ້ລົງຊາຍ ຊິແມ່ນຊາຍແກມດິນແຫຼະ ແກ່ເພິ່ນປັບຈຸດຕ່າງໆ ກໍຈະເປັນເວລາຕີກອບຫັ້ນນະ ເຮັດຄ້າຍໆຄືເດີ່ນກອບ. ມີແຕ່ຕິດຕາມຕອນຕໍ່ໄປ ພາຍຫຼັງທີ່ເພິ່ນໄດ້ກໍ່ສ້າງສຳເລັດ ຈະພາເອັຟຊີໄປເບິ່ງໃນແຕ່ລະໄລຍະ ໄລຍະ ໄດ້ຮັບຊົມນັ້ນເອງ. ເບື້ອງນັ້ນກໍຈະເປັນເບື້ອງທາງຫຼັງຮ້ານອາຫານ ເພິ່ນກໍເຮັດເປັນນ້ຳພຸ. ມາຍາມມື້ຄືນກໍຖືວ່າສວຍງາມ ເພາະວ່າເພິ່ນຕິດດອກໄຟຢູ່ໃນຈຸດນັ້ນ ເປັນນ້ຳພຸຂຶ້ນພ້ອມ ເປັນສີສັນດອກໄຟຂຶ້ນນັ້ນເອງ. ໂອ້ ກະຖືວ່າເປັນຕົ້ນໄມ້ທີ່ເພິ່ນປູກ ພາຍຫຼັງທີ່ເປັນ ມັນຈັບພື້ນແລ້ວນີ້ກໍຈະເປັນຮົ່ມ ເປັນຈຸດຢູ່ໃນ ສັງເກດເບິ່ງ ຈົນເປັນຮົ່ມເປັນຈຸດ ນີ້ຈະເປັນຕີກອບມາຮອດຈຸດນີ້ປະມານນັ້ນ. ພໍໄດ້ຊົມໄດ້ເບິ່ງໄດ້ຫຍັງໄປ ເດີນທາງຕໍ່ໄປພຸ້ນ ໄປເບິ່ງຈຸດເບິ່ງນັ້ນ ເພິ່ນໃຫ້ເຂົ້າບໍ່ ເບິ່ງກ່ອນ. ໄປ ເດີນທາງໄປ ຈະພາ FC ໄປຢູ່ຈຸດໂຊນເບື້ອງນັ້ນວ່າ ເພິ່ນຈະໃຫ້ເຂົ້າໄປໃກ້ບໍ່ຫຼືບໍ່ ຖ້າເຂົ້າໄປບໍ່ໄດ້ ເຮົາກໍຄົງກັບ ໄປ ໄປສຸດ. ລົດຄູ່ໃຈ ນີ້ ໄປເທື່ອໃດກິນນ້ຳມັນທັນທີ ລົດຄັນນີ້ ລົດນ້ຳມັນ ບໍ່ແມ່ນລົດໄຟຟ້າ. ກໍຖືວ່າພາຜູ້ຊົມມາທາງນີ້ ກໍໄປເບິ່ງຈຸດທີ່ວ່າເພິ່ນກໍໄດ້ມີການກໍ່ສ້າງປັບປຸງຖະໜົນມາອີກ ແມ່ນບໍ່ ປະມານນີ້ແຫຼະ ແຕ່ວ່າເພິ່ນໄດ້ມາເຮັດຮອດຈຸດໃດລະ ໄປເບິ່ງໃກ້ໆກ່ອນ. ລົດໃຫຍ່ມາບໍ່ໄດ້ເດີ ມີແຕ່ລົດຈັກຄ່ອຍໄປຕາມທາງຍ່າງນີ້ໄດ້ຢູ່. ເພິ່ນໄດ້ເອົາຫີນເອົາຊາຍມາກອງຢູ່ໃນຈຸດດັ່ງກ່າວນີ້ ເຂົ້າໄປນີ້ເປັນປະເພດລົດກໍ່ສ້າງ. ຖ້າຄົນບໍ່ມີສ່ວນກ່ຽວຂ້ອງ ເພິ່ນກໍບໍ່ໃຫ້ເຂົ້າຫັ້ນແຫຼະ ຢູ່ທາງເບື້ອງໃນ. ສ່ວນຫຼາຍເຮົາມາເລາະຢູ່ຕາມຈຸດນີ້ ທີ່ວ່າເປັນຈຸດໜຶ່ງ ເປັນທາງນີ້ແຫຼະ. ເພິ່ນໄດ້ ຄືໄດ້ຂຸດຂຶ້ນມານີ້ ເພິ່ນກໍ ຕໍ່ໄປກໍຈະເປັນທາງຄອນກຣີດ ເພິ່ນຈະປ່ຽນຈາກທາງຢາງເປັນທາງຄອນກຣີດ ຜ່ານກາງບຶງນີ້ອີກ. ສ່ວນຫຼາຍລົດຈັກກໍມີແຕ່ແລ່ນຢູ່ໃນຂອບເຂດເສັ້ນທາງຍ່າງພຸ້ນ ກໍຖືວ່າໄປມາໄດ້ຢູ່. ໃນສ່ວນເບື້ອງທາງນີ້ແທ້ກໍລົດໃຫຍ່ຍັງບໍ່ທັນໄດ້ໃຫ້ເຂົ້າມາ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ໄດ້ຮັບຊົມ. ໂອ້ ເພິ່ນໄດ້ປູຫຍ້າແລ້ວ ໃນຂອບເຂດນີ້ ໄດ້ປູຫຍ້າໄດ້ຈຳນວນໜຶ່ງ. ທີ່ຈິງແລ້ວຂ້າພະເຈົ້ານີ້ກໍບໍ່ໄດ້ມານີ້ກໍເກືອບເປັນເດືອນແລ້ວ ແຕ່ທາງນີ້ບໍ່ໄດ້ມາເປັນເດືອນກວ່າແລ້ວລະ. ກໍຖືວ່າມາເບິ່ງ ກໍຖືວ່າມີການປັບປຸງປັບປ່ຽນແປງກໍ່ສ້າງດີຫຼາຍຂຶ້ນຫຼາຍເຕີບ. ໃນຈຸດແຕ່ລະຕ່າງໆນີ້ກໍເພິ່ນວ່າເປັນໝາຍເປັນຖະໜົນ ຖະໜົນຄຳມ່ວນ ຖະໜົນບໍລິຄຳໄຊ ຖະໜົນຫຼວງພະບາງ ແບບຊີ້ໝາຍຄວາມວ່າເພິ່ນກໍເຮັດເປັນຖະໜົນສະເພາະຢູ່ໃນເຂດເສດຖະກິດບຶງທາດຫຼວງ. ກໍຖືວ່າເປັນຖະໜົນສອງເລນຢູ່ໃນກາງນີ້. ເບື້ອງລຸ່ມນີ້ກໍຈະເປັນຄອງນ້ຳ. ມີຄົນໃສ່ມອງບໍ່ນະ? ມີປ້ອມ ມີປ້ອມຢູ່ເດ້ ປ້ອມມອງ ມີຄົນໃສ່ມອງໃສ່ເບັດຢູ່. ພຸ້ນ ນ້ຳຈະໄຫຼໄປພຸ້ນ ໄປໃສ່ເບື້ອງຈຸດທີ່ເຮົາເຫັນຢູ່ພຸ້ນ ເປັນຈຸດບຶງກາງທາດຫຼວງ ຢູ່ຈຸດນັ້ນ. ກໍຖືວ່າໃນຈຸດທາງເບື້ອງທາງຫຼັງທາງນີ້ ກໍຖືວ່າເພິ່ນກໍໄດ້ປັບຊາຍ ແລະ ກໍຈະໄດ້ມີການປູກຫຍ້າຢູ່ໃນອ້ອມຮອບແຄມນ້ຳຫັ້ນ. ກໍເຫັນບໍ່ ສັງເກດເພິ່ນກໍໄດ້ເລີ່ມປູກຕົ້ນໝາກພ້າວ ເພື່ອຈະໄດ້ກິນໝາກພ້າວໄປນຳ. ໂອ້ ສຳເລັດໄປຫຼາຍແລ້ວເດ້ນີ້ ບໍ່ໄດ້ມາເປັນ 1 ເດືອນ. ພາຍຫຼັງເພິ່ນກໍ່ສ້າງສຳເລັດແລ້ວ ກໍຈະນຳພາ FC ມາຮັບຊົມ ຫຼືວ່າຜູ້ຊົມມາຮັບຊົມອີກ ໄປເບິ່ງຈຸດທາງເບື້ອງໃນພຸ້ນ ຖ້າເພິ່ນໃຫ້ເຂົ້າ. ຖ້າເພິ່ນອະນຸຍາດໃຫ້ເຂົ້າ ເຮົາກໍຕ້ອງໄດ້ເຂົ້າ, ເພິ່ນບໍ່ໃຫ້ເຂົ້າ ເຮົາກໍບໍ່ໄດ້ເຂົ້າ ປະມານນີ້ແຫຼະ. ໄປ ຈະເດີນທາງຕໍ່. ໂອ້ ເພິ່ນໄຖປູນມາຮອດຈຸດເບື້ອງນັ້ນແລ້ວເດ້. ໄປເບິ່ງໃກ້ໆ ຢູ່ໃກ້ກັບຕຶກຫຼາຍໆຊັ້ນຢູ່ນັ້ນ. ໄປ ກໍຖືວ່າມາຍ່າງມາອອກກຳລັງກາຍໄດ້ເດີ. ຖ້າວ່າໃຜບໍ່ຕິວ່າມັນເປັນທາງເປື້ອນຂີ້ຕົມແດ່ຈັກໜ້ອຍ ມາຍ່າງໄດ້ ມາທ່ຽວມາຊົມໄດ້ໃນຈຸດນີ້. ສ່ວນລົດໃຫຍ່ເພິ່ນຍັງບໍ່ໃຫ້ເຂົ້າມາ ມີແຕ່ລົດຈັກແລະກໍຄົນຍ່າງມາອີກ. ພຸ້ນ ອອກໄປພຸ້ນ ໄປຊອດບົນທາງມາທີແລກ ບ່ອນທຳອິດ. ບ່ອນໄຟແດງໂພນທັນ. ໃຊ້ມືເບື້ອງດຽວຈັບຂັບລົດຈັກ ຄ່ອຍໄປຢ້ານລົດລົ້ມ. ອໍ ເພິ່ນເທທາງມາໄດ້ເກືອບເຄິ່ງໜຶ່ງແລ້ວເດ້ທ່ານຜູ້ຊົມ ກໍຖືວ່າເພິ່ນໄດ້ເຮັດມາຫຼາຍແລ້ວ. ໂອ້ ຄວາມຄືບໜ້າ 1 ເດືອນບໍ່ໄດ້ມາທາງນີ້ ກໍຖືວ່າສຳເລັດໄປຫຼາຍເຕີບ ເຊິ່ງເປັນທາງຄອນກຣີດນີ້ ນີ້ເປັນທາງຄອນກຣີດ ສຳເລັດໄດ້ຫຼາຍລະ. ພາຍຫຼັງສຳເລັດເສັ້ນນີ້ແລ້ວ ກໍຖືວ່າ ໂອ້ ໄປມາໄດ້ສະດວກລະ. ນີ້ສຳເລັດໄດ້ຫຼາຍລະ ກໍເປັນມາໄດ້ເຄິ່ງໜຶ່ງລະ ອອກນີ້ໄປຮອດບ້ານໂນນຫວາຍ ຫຼືວ່າມາໄດ້ເຄິ່ງໜຶ່ງ ອອກນີ້ໄປຮອດບ່ອນຈຸດໃກ້ກັບຕຶກຫຼາຍໆຊັ້ນ ຢູ່ເບື້ອງສີ່ແຍກໃກ້ກັບຕະຫຼາດຫັ້ນ ກໍຖືວ່າເປັນການສຳເລັດເສັດສິ້ນທີ່ກໍ່ສ້າງຖະໜົນຄອນກຣີດແທນຖະໜົນຢາງ ທາງຢາງ. ສຳເລັດຫຼາຍລະ ສຳເລັດເບື້ອງໜຶ່ງ. ພາຍຫຼັງເພິ່ນກໍ່ສ້າງສຳເລັດເບື້ອງໜຶ່ງ ໂຍະປູນໄດ້ແລ້ວ ເພິ່ນກໍຈະມາເທທາງເບື້ອງນີ້. ອໍ ສວຍງາມບາດນີ້. ໃນສ່ວນເບື້ອງຂ້າງໆ ທາງນັ້ນກໍຈະເປັນລົດຈັກທ່ຽວ ເປັນທາງຍ່າງ ແລ້ວກໍແລ່ນມາຕາມ ເອົາ ລົດຈັກ. ແຕ່ສ່ວນລົດໃຫຍ່ນີ້ຫ້າມມາ ເພິ່ນຫ້າມມາ ມາບໍ່ໄດ້ ບໍ່ແມ່ນຫ້າມມາ ເພິ່ນຕັນ ມາບໍ່ໄດ້ເລີຍແຫຼະ ລົດໃຫຍ່. ກໍມີພຽງແຕ່ລົດຈັກ ແລະ ກໍຄົນຍ່າງເທົ່ານັ້ນ. ພຸ້ນ ແນມເຫັນໄປພຸ້ນກໍຈະເປັນບ່ອນຈຸດທີ່ຄົນຍ່າງອ້ອມບຶງ ແລ່ນອອກກຳລັງກາຍອ້ອມຮອບຫັ້ນ ຖືວ່າ ຖ້າວ່າເລາະຮອບເກືອບ 3 ກິໂລແມັດໄດ້ ອ້ອມຮອບເປັນວົງ ຮອບຂອງວົງມົນທາງທີ່ອ້ອມບຶງທາດຫຼວງນັ້ນເອງ. ເປັນຈັ່ງໃດທ່ານຜູ້ຊົມ? ກໍຖືວ່າເພິ່ນກໍສ້າງສຳເລັດໄດ້ຫຼາຍເຕີບໃນເບື້ອງໜຶ່ງລະ ພາຍຫຼັງແລ້ວ ແລ້ວເພິ່ນກໍຈະເຮັດທາງເບື້ອງນັ້ນ. ຖ້າແລ້ວສຳເລັດເສັດສິ້ນນີ້ ກໍຖືວ່າໄປມາໄດ້ສະດວກ ແລະ ແລ່ນ ຖືວ່າຕັດໃໝ່ຈາກໂພນທັນໄປຫາໂນນຫວາຍກໍບຶດດຽວ ຢູ່ໃນກາງບຶງທາດຫຼວງ. ໄປ ວັນນີ້ຈະພາຜູ້ຊົມເຂົ້າໄປເບື້ອງໃນພຸ້ນ ຈະເປັນແບບໃດ. ໄປ. ໃນຈຸດເບື້ອງທາງໃນນີ້ກໍຖືວ່າເພິ່ນຈະເຮັດເປັນອັນນັ້ນນະ ເດີ່ນກອບ. ວ່າໄປເບິ່ງວ່າ ພຸ້ນ ມີລົດທ່ຽວມາທາງນີ້ ລົດຈັກໝຸນມາຫຼາຍຄັນ ທ່ຽວໄປທ່ຽວມາໄດ້ສະບາຍ ລົດຈັກທ່ຽວເຂົ້າທ່ຽວອອກ. ແລ້ວນີ້ມາເຮັດເບື້ອງນີ້ ໃນຈຸດທີ່ທ່ານຜູ້ຊົມເຫັນຢູ່ທາງເບື້ອງໜ້ານີ້ ກໍຈະເປັນຮົ້ວທີ່ເພິ່ນປິດໄວ້ຫັ້ນ ກໍຖືວ່າໃນອະນາຄົດເພິ່ນກໍອາດຈະໄດ້ມີການກໍ່ສ້າງຕຶກຂຶ້ນຢູ່ໃນຈຸດນີ້ ຕຶກສູງໆຂຶ້ນນີ້ແຫຼະ ກໍຖືວ່າເປັນອີກໜຶ່ງສະຖານທີ່ຢູ່ໃນຂອບເຂດເສດຖະກິດພິເສດບຶງທາດຫຼວງ ທີ່ຈະໄດ້ມີການພັດທະນາຄົບວົງຈອນ. ໄປທາງເບື້ອງໜ້ານີ້ກ່ອນ ຝົນບໍ່ຕົກກໍພໍໄປໄດ້ ຝົນບໍ່ຕົກກໍພໍໄປງ່າຍ ຖ້າວ່າຝົນຕົກນີ້ເປັນຂີ້ຊາຍ ຈຸດນີ້ກໍຖືວ່າມະເລັດເປັດປາດໄປຍາກນະ FC. ໄປຈັກໜ້ອຍແລ້ວກໍໄດ້ໂຄ້ງກັບໄປສຸດຈຸດໃດກໍຢູ່ຈຸດນັ້ນ. ເດີນໜ້າ ເດີນໜ້ານີ້ ລົດໃຫຍ່ມາກໍມາບໍ່ໄດ້ແລ້ວ ໂຄ້ງກັບ. ໃນສອງຟາກຂ້າງນີ້ກໍຖືວ່າເປັນແຜນຂອງເພິ່ນແຫຼະ ທາງເບື້ອງຊ້າຍ ແລ້ວກໍທາງເບື້ອງຂວານີ້ເປັນແຜນຂອງເພິ່ນ ຈະມີການກໍ່ສ້າງຕຶກສູງໆຂຶ້ນຫຼາຍໆຕຶກ ທີ່ວ່າເພິ່ນກໍອອກແບບຢູ່ໃນຈຳລອງ ກໍສາມາດໄປຄົ້ນເບິ່ງໃນວາລະສານຢູທູບ ທີ່ເພິ່ນກໍໄດ້ມີການອັບເດດກ່ອນໜ້ານີ້ແຫຼະ ໄປຮັບຊົມຄືນຍ້ອນຫຼັງໄດ້ ແບບຈຳລອງໂມເດັມຂອງເພິ່ນທີ່ວ່າຢູ່ໃນເຂດເສດຖະກິດບຶງທາດຫຼວງຈະເປັນຮູບຮ່າງແບບໃດ ກໍໄປຮັບຊົມໄດ້. ຂ້າພະເຈົ້າຈະໄປສຸດພຸ້ນແຫຼະ ໄປບໍ່ໄດ້ກໍມີແຕ່ໂຄ້ງກັບ. ກໍໄດ້ພາຜູ້ຊົມມາຮັບຊົມວ່າມີການອັບເດດແບບໃດ ກໍຖືວ່າບໍ່ໄດ້ມານີ້ກໍເກືອບເປັນເດືອນປາຍແລ້ວເດ້. ກໍພໍມາໄດ້ ຝົນບໍ່ຕົກ ຖ້າຝົນ ຕົກເປັນມະເລັດເປັດປາດ. ໂອ້ ເພິ່ນປິດ ນີ້ ເຮົາກໍຖືວ່າຢູ່ໃນຂອບເຂດເບື້ອງນອກ ເຮົາຈະບໍ່ໄດ້ເຂົ້າໄປເບື້ອງໃນ. ມາຮອດນີ້ແລ້ວກໍໄດ້ໂຄ້ງກັບຫັ້ນນະ. ນີ້ ກະຕອນນີ້ຂ້າພະເຈົ້າກໍໄດ້ຍ່າງມາຮອດທາງ ບໍ່ແມ່ນຂີ່ລົດ ບໍ່ແມ່ນຍ່າງ ມາຮອດທາງເບື້ອງຫຼັງບັນດາຄອນໂດຢູ່ໃຈກາງ ມາຮອດພີ້. ທາງຫຼັງນີ້ກໍຈະເປັນແບບເດີ່ນກອບ ເພາະວ່າໃນເມື່ອກ່ອນນີ້ເພິ່ນຍັງບໍ່ທັນເຮັດຮົ້ວອ້ອມນີ້ເດ້ ຂ້າພະເຈົ້າໄດ້ເຂົ້າໄປໃນພຸ້ນ ເຂົ້າໄປແລ້ວກໍຍ່າງໄປພຸ້ນ. ໂອ້ ເພິ່ນເຮັດສຳເລັດຫຼາຍລະ ໃນເບື້ອງໃນ ສັງເກດເບິ່ງ ສຳເລັດຫຼາຍລະ ເປັນເດີ່ນແບບປູກຕົ້ນໄມ້ໃສ່ແບບເປັນທຳມະຊາດເລີຍ. ແຕ່ພາຍຫຼັງກໍ່ສ້າງສຳເລັດນີ້ ໃນມື້ຄືນເພິ່ນກໍຈະມີການໄຕ້ໄຟ ນີ້ຈະເປັນແບບໄຟແສງຕາເວັນ ນີ້ເພິ່ນຕິດຕັ້ງຢູ່ໃນນັ້ນ. ພາຍຫຼັງກໍ່ສ້າງສຳເລັດພຸ້ນແຫຼະ ກໍຈະໄດ້ພາຜູ້ຊົມມາຮັບຊົມອີກເທື່ອໜຶ່ງ ຢູ່ໃນຂອບເຂດເສດຖະກິດບຶງທາດຫຼວງ. ໃນນີ້ກໍພຸ້ນໄປພຸ້ນອີກກໍຈະເປັນອັນນັ້ນເດ້ ເປັນໄອເຕັກ ແນມເຫັນຢູ່ຫັ້ນຫຼັງຄາ ເປັນໄອເຕັກຕຶກເກົ່າພຸ້ນ ໂຄ້ງໆໂກ່ງໆຢູ່ພຸ້ນ ເປັນຕຶກເກົ່າ ທີ່ເຄີຍໄດ້ນຳສະເໜີໃຫ້ FC ໄດ້ຮັບຊົມຫຼາຍໆເທື່ອຄັ້ງລະ. ໄປພຸ້ນກໍຈະເປັນເຂດບ້ານເມືອງນ້ອຍ ເປັນບ້ານເມືອງ ເອີຍ ມັນເປັນບ້ານໂນນຫວາຍ ບ້ານໂນນຫວາຍ ແລ້ວໄປພຸ້ນອີກກໍຈະເປັນເມືອງນ້ອຍ. ກໍຖືວ່າເປັນອີກໜຶ່ງບັນຍາກາດໃນຍາມຫົວແລງທີ່ໄດ້ພາຜູ້ຊົມມາຮັບຊົມຢູ່ໃນຂອບເຂດເສດຖະກິດສະເພາະບຶງທາດຫຼວງທີ່ນະຄອນຫຼວງວຽງຈັນ. ມື້ນີ້ກໍເປັນວັນທີ 13 ເດືອນ 7 ປີ 2026 ຍາມຄ້າຍຄ່ຳລົງແລງ ກໍຖືວ່າທ່າມກາງບັນຍາກາດກໍເໝາະສົມ ເພາະວ່າຝົນບໍ່ຕົກ ກໍມີແສງແດດສ່ອງໃນຍາມຫົວແລງ. ແຕ່ຖືວ່າໃນເມື່ອກ່ອນນີ້ ທີ່ຕອນເພິ່ນຍັງບໍ່ທັນໄດ້ປິດຮົ້ວຈຸດນີ້ ກໍຈະມີ ລປພ ຍາມຢູ່ນີ້. ພາຍຫຼັງເພິ່ນປິດແລ້ວກໍ ລປພ ກໍຈະບໍ່ມີ ເພິ່ນເອົາໄປຍາມຢູ່ຈຸດໃໝ່. ນີ້ກໍຖືວ່າຄວາມຄືບໜ້າຂອງເພິ່ນການກໍ່ສ້າງໂຄງການປູກຫຍ້າ ແລ້ວກໍເປັນເດີ່ນຄ້າຍໆ ເປັນເຮັດແບບທຳມະຊາດ ເດີ່ນກອບ ຢູ່ໃນເຂດເສດຖະກິດບຶງທາດຫຼວງນີ້. ບາດນີ້ຈະເດີນທາງກັບ ແລ້ວກໍລ້ຽວຊ້າຍເຂົ້າໄປຊອດຈຸດບ່ອນຕະຫຼາດກາງບຶງທາດຫຼວງວ່າຈະເປັນແບບໃດ. ໄປຮັບຊົມ ເດີນທາງຕໍ່. ຖ້າຝົນຕົກນີ້ມາຍາກເລີຍນີ້ ຝົນຕົກເລດເປັດປາດ. ເດີນທາງກັບ ທີ່ຈິງແລ້ວຢູ່ໃນຜິວພື້ນນີ້ເປັນທາງຢາງແລ້ວໃນເມື່ອກ່ອນ ເປັນທາງຢາງ ແລ້ວບັດນີ້ເພິ່ນເອົາຊາຍມາປົກ ເພາະວ່າເພິ່ນເປັນບ່ອນສະຕັອກຊາຍເພື່ອເຮັດທາງຫັ້ນເດ້ ປູເຮັດທາງ ກໍເລີຍວ່າເປັນ ເຮັດໃຫ້ມີເມັດຊາຍປົກຢູ່ຜິວໜ້າທາງນີ້ ເຮັດໃຫ້ອັນນ່າ ຖ້າຝົນຕົກກໍເຮົາໄປມານີ້ມີການເຈີດຊ້າຍເຈີດຂວາເດ້ນີ້. ເປັນຊາຍບາງໆປົກໜ້າຜິວທາງເສັ້ນນີ້. ທີ່ຈິງແລ້ວໃນບຶງທາດຫຼວງໃນເມື່ອກ່ອນ ຂ້າພະເຈົ້າກໍບໍ່ໄດ້ບັນທຶກ ແລະກໍບໍ່ມີວິດີໂອບັນທຶກໄວ້ ກໍເປັນບຶງຫັ້ນແຫຼະ ກໍບໍ່ໄດ້ມີຫຍັງ ເປັນບຶງ. ເຮົາເຂົ້າມານີ້ກໍ ໂອ້ ຖືວ່າມາບໍ່ໄດ້ລະ ມັນເປັນບຶງເດ້. ເຂົ້າມາໃນມາບໍ່ໄດ້ ເປັນບຶງ ຍ່າງມາ ຂີ່ເຮືອມາ. ໃນປີຊ່ວງຊຸມປີ 2000 2004 2005 ນີ້ເປັນບຶງ. ໂອ້ ໃນຈຸດນີ້ກໍຖືວ່າບໍ່ມີການສືບຕໍ່ ກໍລອງເບິ່ງໃນອະນາຄົດນີ້ ເພິ່ນກໍຈະໄດ້ມີການປັບປຸງປົວແປງແຫຼະ ນີ້ກໍຈະໄດ້ມີເຮັດອັນນ່າ ຕຶກຫຼາຍໆຊັ້ນເກີດຂຶ້ນແຫ່ງນີ້ເອງ. ກໍມີແຕ່ຕິດຕາມຕອນຕໍ່ໄປ ກໍຖືວ່າເພິ່ນກໍຈະໄດ້ມີການອັບເດດ ແລະ ກໍ່ສ້າງຂຶ້ນໄປໃນແຕ່ລະໄລຍະ. ບາດນີ້ກໍຈະໄດ້ເດີນທາງມາຮອດຈຸດຖະໜົນທີ່ເພິ່ນໄດ້ກໍ່ສ້າງຂ້າມບຶງທາດຫຼວງ ປ່ຽນຈາກທາງຢາງມາເປັນທາງຄອນກຣີດນີ້ ຢູ່ທາງເບື້ອງໜ້ານີ້ເອງ. ບາດນີ້ກໍຈະໄດ້ຂ້າມພຸ້ນ ກັບໄປທາງອັນນ່າ ສາມແຍກບ້ານໂນນຫວາຍພຸ້ນແຫຼະ ກໍພຸ້ນ ຂ້າມໄປເບື້ອງກົງກັນຂ້າມ. ຖືວ່າສຳເລັດມາຫຼາຍເຕີບແລ້ວ. ໂອ້ ເພິ່ນຂຸດອັນນ່າ ຜິວຢາງ ທາງຢາງນີ້ອອກເດ້ ນີ້ ເພິ່ນກໍໄດ້ເຮັດລະດັບຄອນກຣີດສູງສ່ຳກັບທາງຢາງຄືເກົ່າ. ນີ້ ມາທາງນີ້ ເຮົາກໍຈະໄດ້ເບິ່ງຫ້ອຍຊົມ ຄ່ອຍໄປ. ສຳເລັດໄປເຄິ່ງໜຶ່ງ ຢູ່ໃນນີ້ ພາຍຫຼັງກໍ່ສ້າງເປັນທາງຄອນກຣີດນີ້ກໍຈະທົນທານເດ້ FC ເອີຍ ກໍຊິກຸ້ມດົນເຕີບຫັ້ນແຫຼະບາດນີ້ນະ. ນີ້ ໃນຕຶກທາງເບື້ອງທາງໜ້າທີ່ທຸກຄົນເຫັນນີ້ກໍຖືວ່າເຫັນ ບໍ່ຮູ້ເຫດຜົນໃດຂອງເພິ່ນ ເພິ່ນກໍປະມາໄດ້ຫຼາຍປີພໍສົມຄວນແລ້ວ ກໍຖືວ່າໃນອະນາຄົດເພິ່ນກໍຈະມີການສືບຕໍ່ບໍ່ ປະມານນີ້ແຫຼະ. ອອກໄປນີ້ກໍຈະໄປສອດທາງພຸ້ນກາງບຶງ. ຄ່ອຍຊົມ ຄ່ອຍເບິ່ງ ຄ່ອຍຂີ່ ຄ່ອຍຊົມ ເອົາບັນຍາກາດໃນຍາມຫົວແລງຢູ່ທີ່ໃຈກາງນະຄອນຫຼວງວຽງຈັນ ໂດຍສະເພາະແມ່ນຂອບເຂດເສດຖະກິດສະເພາະບຶງທາດຫຼວງ ຫຼືວ່າທາດຫຼວງເລກ Special Zone Economic. ທາດຫຼວງເລກ Special Zone Economic ຂຽນເປັນພາສາອັງກິດ ຈະເວົ້າເປັນພາສາ ແຕ່ລະຈຸດແຕ່ລະໝ່ອງນີ້ກໍນີ້ ອອກໄປນີ້ ອອກໄປນີ້ກໍໄປສອດບ່ອນຄົນຍ່າງຄົນແລ່ນ ນີ້ ເຫັນບໍ່ ສັງເກດເຫັນຄົນແລ່ນປຸບປັບປຸບປັບຢູ່. ອອກໄປທາງເບື້ອງໜ້າບໍ່ໄດ້ບໍ່ ບາດນີ້ ເຮົາຈະໄດ້ຂຶ້ນທາງໃດລະບາດນີ້ ເພິ່ນຕັນທາງໜ້າແລ້ວ ໄປຈົນໄປບໍ່ໄດ້ ພຸ້ນທາງເບື້ອງໜ້າພຸ້ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປເດີ ເພື່ອຈະໄດ້ຮັບວິດີໂອການອັບເດດບັນຍາກາດຕ່າງໆ ຢູ່ທາງໃນເມືອງ ແລະ ຕ່າງແຂວງມາໃຫ້ໄດ້ຮັບຊົມ. ບໍ່ວ່າຈະເປັນງານບຸນງານອື່ນໆຕ່າງໆ ນີ້ກໍຈະໄດ້ອັບເດດໃຫ້ຜູ້ຊົມໄດ້ຮັບຊົມ. ນີ້ມາຮອດຈຸດສີ່ແຍກທີ່ໃກ້ກັບຕະຫຼາດບຶງທາດຫຼວງແລ້ວຕອນນີ້ ເປັນຈຸດສີ່ແຍກຂອງເພິ່ນຢູ່ໃນຈຸດນີ້ ຈຸດນີ້. ໝູນໄປໄດ້ຢູ່ ນີ້ເສັ້ນທາງ ໝູນປານຮອຍຕົວໜູ. ເດ້ ຕອນນີ້ກໍຂ້າພະເຈົ້າກໍໄດ້ອອກມາຮອດຈຸດສີ່ແຍກໃກ້ກັບຕະຫຼາດທາດຫຼວງລະ. ທາງເບື້ອງໜ້າກໍຈະເປັນຕະຫຼາດທາດຫຼວງ ຕະຫຼາດບຶງທາດຫຼວງ ໄປຊື່ກໍຈະສອດໂນນຫວາຍ ສ່ວນລ້ຽວຂວາໄປນີ້ກໍຈະສອດກາງບຶງ ກໍຈະເປັນຖະໜົນທີ່ວ່າຄົນມາຍ່າງມາອອກກຳລັງຢູ່ຈຸດນັ້ນ. ບັດນີ້ຂ້າພະເຈົ້າຈະອອກໄປພຸ້ນແຫຼະ ໄປຮອດອັນນ່າບ້ານໂນນຫວາຍ ໄປ ໄປ. ເລີ່ມອອກຈາກນີ້ໄປກໍຈະເປັນອັນນ່າຈຸດໜຶ່ງທີ່ມີພໍ່ແມ່ປະຊາຊົນກໍໄດ້ມາຂາຍໝາກໄມ້ ໝາກໄມ້ປະເພດໜໍ່ ປະເພດອັນນ່າພືດຜັກຕ່າງໆ ນີ້ຢູ່ໃນແຄມທາງນີ້ ກໍສ່ຳກັບຕະຫຼາດນ້ອຍໜຶ່ງນະ. ຖືວ່າຜູ້ຄົນກາຍໄປກາຍມາຢູ່ໃນຈຸດນີ້ກໍຈະມາແວ່ມາຊື້ ເປັນຈຸດໜຶ່ງເພິ່ນຂາຍຢູ່ໃນຖະໜົນກາງບຶງທາດຫຼວງນີ້ເດີ FC ເດີ ຢູ່ກົງກັນຂ້າມກັບຕະຫຼາດບຶງທາດຫຼວງນີ້ເອງ. ນີ້ເພິ່ນຂາຍຢູ່ໃນຈຸດນີ້ ໂອ້ ເປັນຂາຍເຫັດຂາຍໜໍ່ ຂາຍໝາກໄມ້ໝາກນັດ ເປັນລະດູການຂອງເພິ່ນ. ນີ້ກໍຈະເປັນຂາຍເປັນຖົງ ເປັນອັນນ່າໝາກອຶ ເປັນເຄື່ອງແກງແກງໜໍ່. ຄົນຕະຫຼາດບຶງທາດຫຼວງ. ຂ້າພະເຈົ້າຍັງບໍ່ທັນໄດ້ເອົາພາບບັນຍາກາດໃນຕະຫຼາດບຶງທາດຫຼວງມາໃຫ້ໄດ້ຊົມຈັກເທື່ອເລີຍ ກໍຖືວ່າມີແຕ່ກາຍໄປກາຍມາ. ອໍ ຈຸດນີ້ເພິ່ນກໍຈະມີເຮັດອັນນ່າ ເສົາຕໍໝໍ້ ເປັນປະຕູໂຂງສັນຍະລັກທີ່ວ່າເຂົ້າມາໃນເຂດເສດຖະກິດບຶງທາດຫຼວງນີ້. ໃນສ່ວນທາງເບື້ອງຊ້າຍມືນີ້ກໍຈະເປັນຫ້າງຮ້ານທີ່ວ່າເພິ່ນມາເຊົ່າມາຢູ່ມາຂາຍເຄື່ອງ. ນີ້ບາງຮ້ານກໍຍັງບໍ່ທັນມີຜູ້ຄົນມາຢູ່, ບາງຮ້ານກໍມີຄົນມາຢູ່ແລ້ວ. ກໍຊິເປັນເຮັດໃຫ້ຄົນເຊົ່າຫັ້ນແຫຼະ FC ຕາມເບິ່ງນີ້ກໍຊິແມ່ນປະມານນັ້ນ. ໃຜຢາກຮູ້ກໍມີແຕ່ມາສອບຖາມໄດ້ສະເພາະຂອງເພິ່ນ. ໃນທີມງານຊ່ອງວິຖີລັດເຮົາໄປກໍຈະເປັນການນຳສະເໜີພາບລວມພາຍນອກມາໃຫ້ໄດ້ຮັບຊົມເທົ່ານັ້ນ. ໂອ້ ເດ້ ເລີ່ມກໍ່ສ້າງໃນຈຸດທາງເບື້ອງນີ້ ໃນຂອບເຂດບ້ານໂນນຫວາຍນີ້ລະ ບ້ານໂນນຫວາຍ ກໍຈະມີຕຶກຫຼາຍໆຊັ້ນເກີດຂຶ້ນຢູ່ໃນນີ້ເອງ ກໍຊິມີຫຼາຍຊັ້ນພໍສົມຄວນ ເພາະວ່າມາສັງເກດເບິ່ງເສົາຂອງເພິ່ນ ບໍ່ມີຮູບໂຄງການເນາະ. ກໍຖືວ່າມາຮອດຈຸດນີ້ໃນລ້ຽວຊ້າຍນີ້ກໍຈະເປັນຮອດອັນນ່າ ບ້ານໂນນເຄາະ ລ້ຽວຂວານີ້ເປັນບ້ານເມືອງນ້ອຍ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈະມີຫ້າງຮ້ານນີ້ ເປັນຫ້າງຮ້ານຂາຍປະເພດເຂົ້າອາຫານຕ່າງໆ ຢູ່ໃນຈຸດນີ້. ຕອນນີ້ຂ້າພະເຈົ້າກໍໄດ້ມາຮອດສາມແຍກບ້ານໂນນຫວາຍ. ຂ້າພະເຈົ້າຈະລ້ຽວຊ້າຍໄປທາງນີ້ ໄປຊອດໂນນເຄາະ FC ເອີຍ ຈະພາໄປທາງເບື້ອງນີ້ແຫຼະ. ນີ້ກໍຈະເປັນເຂດຖະໜົນບ້ານໂນນຫວາຍ. ເປັນຈັ່ງໃດ ສົມມາຮອດນີ້ ການນຳສະເໜີວິດີໂອນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ຕອນຕໍ່ໄປ. ຂໍລາກ່ອນ. ບາຍບາຍ.